ແຂວງວຽງຈັນ ໄດ້ມອບຫົວໜ່ວຍວິສາຫະກິດຈຳນວນ 86 ຫົວໜ່ວຍ ໃຫ້ກັບເມືອງວັງວຽງຄຸ້ມຄອງໃນປີ 2025 ເພື່ອເຮັດໃຫ້ເມືອງວັງວຽງເປັນເມືອງທີ່ມີງົບປະມານສົມດຸນທາງດ້ານລາຍຮັບລາຍຈ່າຍ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເມືອງວັງວຽງ ແຂວງວຽງຈັນ ໄດ້ຈັດກອງປະຊຸມມອບໂອນຫົວໜ່ວຍວິສາຫະກິດໃຫ້ກັບເມືອງວັງວຽງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸວຽງທອງ ວົງຈຳປາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງວັງວຽງ, ມີທ່ານ ຫອມຮັກ ສຸນະວັນ ຮອງຫົວໜ້າພະແນກການເງິນແຂວງວຽງຈັນ, ມີບັນດາທ່ານຈາກພະແນກຂອງແຂວງທີ່ກ່ຽວຂ້ອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຄະນະຫ້ອງການ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຫຼ່ຽມ ເລືອງມະນີ ຫົວໜ້າຫ້ອງການການເງິນເມືອງ ໄດ້ໃຫ້ກຽດຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນງວດ 3 ຂອງເມືອງວັງວຽງໂດຍຫຍໍ້. ຈາກນັ້ນ, ກອງປະຊຸມຍັງຜ່ານຂໍ້ຕົກລົງຂອງເຈົ້າແຂວງສະບັບເລກທີ 1178/ຈຂວຈ ວ່າດ້ວຍການເຮັດທົດລອງມອບໜ່ວຍວິສາຫະກິດໃຫ້ເມືອງວັງວຽງຄຸ້ມຄອງປີ 2025 ເພື່ອເຮັດໃຫ້ເມືອງວັງວຽງເປັນເມືອງທີ່ມີງົບປະມານສົມດຸນທາງດ້ານລາຍຮັບລາຍຈ່າຍ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງຈຳນວນ 86 ຫົວໜ່ວຍ, ແນະນຳກ່ຽວກັບວຽກງານສ່ວຍສາອາກອນ ຕິດພັນກັບຫ້າຄຳແນະນຳ ກ່ຽວກັບການທົດລອງຄຸ້ມຄອງ ແລະ ຕິດຕາມການມອບຫົວໜ່ວຍວິສາຫະກິດໃຫ້ເມືອງວັງວຽງຄຸ້ມຄອງປີ 2025, ແນະນຳກ່ຽວກັບວຽກງານຄຸ້ມຄອງຊັບສິນແຫ່ງລັດ ຕິດພັນກັບຄຳແນະນຳກ່ຽວກັບການທົດລອງຄຸ້ມຄອງ ແລະ ຕິດຕາມການມອບຫົວໜ່ວຍວິສາຫະກິດໃຫ້ເມືອງວັງວຽງຄຸ້ມຄອງປີ 2025. ແນະນຳກ່ຽວກັບວຽກງານງົບປະມານຕິດພັນກັບຫ້າຄຳແນະນຳ ກ່ຽວກັບການທົດລອງຄຸ້ມຄອງ ແລະ ຕິດຕາມການມອບຫົວໜ່ວຍວິສາຫະກິດໃຫ້ເມືອງວັງວຽງຄຸ້ມຄອງປີ 2025, ແນະນຳກ່ຽວກັບວຽກງານຄັງເງິນຕິດພັນກັບຄຳແນະນຳກ່ຽວກັບການທົດລອງຄຸ້ມຄອງ ແລະ ຕິດຕາມການມອບຫົວໜ່ວຍວິສາຫະກິດໃຫ້ເມືອງວັງວຽງຄຸ້ມຄອງປີ 2025. ພ້ອມກັນນີ້, ບັນດາທ່ານຈາກພະແນກການກ່ຽວຂ້ອງແຂວງ ກໍຍັງໄດ້ປະກອບຄຳເຫັນແນະນຳທາງດ້ານວິຊາການ ເພື່ອໃຫ້ເປັນຂະແໜງການສາມາດຈັດຕັ້ງປະຕິບັດວຽກງານວິຊາສະເພາະໄດ້ສຳເລັດຕາມລະດັບຄາດໝາຍ. ໃນກອງປະຊຸມຍັງໄດ້ເຊັນບົດບັນທຶກການມອບໂອນຫົວໜ່ວຍວິສາຫະກິດໃຫ້ກັບເມືອງວັງວຽງ ລະຫວ່າງ ທ່ານ ຫອມຮັກ ສຸນະວັນ ຮອງຫົວໜ້າພະແນກການເງິນແຂວງວຽງຈັນ ແລະ ທ່ານ ສຸວຽງທອງ ວົງຈຳປາ ປະທານຄະນະກຳມະການປົກຄອງເມືອງວັງວຽງ ພ້ອມດ້ວຍບັນດາທ່ານການນຳເມືອງຮ່ວມເປັນສັກຂີພະຍານ.